ເປັນອີກມື້ໜຶ່ງທີ່ທາງຄະນະສົງ ແລະກະແມ່ອອກພໍ່ອອກ ສາທຸຊົນ ພຸດທະບໍລິສັດທັງຫຼາຍ ໄດ້ພ້ອມພຽງຮຽງໜ້າກັນ ມາເຕົ້າລວມຄວາມສະໝານສາມັກຄີ ໄດ້ຈັດຕັ້ງເນາະ ກອງບຸນ ແລະກະສູດພຸດທາພິເສກ. ສະນັ້ນແລ້ວ ຂ້າຂະນ້ອຍຕາງໜ້າຄະນະສົງ ຂໍຖືໂອກາດອາລາທະນານິມົນພໍ່ແມ່ຄູບາອາຈານ ພະເຖລານຸເຖລະຄະນະສົງຈາກວັດຕ່າງໆ ທີ່ໄດ້ຖືກນິມົນມາຂຶ້ນສູ່ອາສະນະສົງ ເພື່ອຈະໄດ້ທຳພິທີສູດປະລິຕະມົງຄຸນ ແລະກະຖວາຍພະພຸດທະຮູບ ຟັງທຳມະເທດສະໜາໃນລຳດັບຕໍ່ໄປ. ໃນມື້ນີ້ກໍຖືວ່າມີພໍ່ແມ່ຄູບາອາຈານຈຳນວນຫຼວງຫຼາຍ ທີ່ຈະໄດ້ມາຮ່ວມອະນຸໂມທະນາສາທຸການ ແລະກໍມີທັງເຈົ້າພາບ ເຈົ້າສັດທາ ເປັນຫຼັກເປັນເຄົ້າ ເປັນເຈົ້າມູນລະສັດທາ ຖວາຍພະພຸດທະຮູບ ຢູ່ທີ່ວັດບ້ານທົ່ງກາງ ເພື່ອເປັນພຸດທະບູຊາ ທຳມະ